ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມີໂອກາດໄປຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້. ມື້ນີ້ກໍມາເດີນທາງຄັ້ງແລກໃນຊີວິດ ຫາກໍເດີນທາງ. ມື້ນີ້ກໍທີມງານຫ້າຄົນ ເພາະວ່າມັນມີໝູ່ໄປ ເພາະວ່າມື້ນີ້ກໍເລີຍຢູ່ສະຖານທີ່ຂອງເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ກໍຄືວ່າມີໂອກາດສວຍງາມເດ້ທຸກຄົນ, ເພາະມື້ນີ້ກໍມາເດີນທາງກໍ ເອົ້າ ຈັ່ງໃດກໍຝາກຕິດຕາມໃຫ້ພີ່ນ້ອງເອັຟຊີຫຼາຍຄົນຜູ້ຕິດຕາມຮັບຊົມກໍໄປເບິ່ງໄປຊົມນຳກັນໄດ້. ເພາະຕອນນີ້ປະມານ 1 ໂມງ ຫຼື 2 ໂມງ ຂອງເຂດລາວຂ້າງໃນເມືອງເຊໂປນ ແຂວງສະຫວັນນະເຂດ. ຈັ່ງໃດກໍຝາກຕິດຕາມ. ຕອນນີ້ພັກຜ່ອນກິນນ້ຳໝາກພ້າວ ແລ້ວກະນ້ຳດື່ມ ນ້ຳຫວານ. ໂອ້ ພວກທີມງານເຮົາກະມາມື້ນີ້ຫາຄັ້ງແລກໃນຊີວິດ. ຜູ້ນີ້ແມ່ນຄົນມາເດີນທາງໃຫ້ເດ້ ເພາະວ່າຄັນຊຸມເຮົາໄປຜູ້ດຽວກັບຈຸສີ່ຄົນກໍບໍ່ຮູ້ທາງໄປ ເພາະລາວກໍເລີຍວ່າພາໄປຮອດຈຸດໝາຍນີ້ນະ. ເປັນທີ່ລຽບຮ້ອຍແລ້ວ ມື້ນີ້ກະຮອດແລ້ວ. ຜູ້ນ້ອຍໆນີ້ເດ້ ເພິ່ນມາເດີນທາງ ບໍ່ໄດ້ເຄີຍໄດ້ມາເລີຍ ເຂດເມືອງເຊໂປນນີ້ກະ ຫາກະມາມື້ນີ້ ດີງາມ ແລະ ທຳມະຊາດ ເພາະວ່າບໍ່ມີຄວາມພາກຄວາມຕອນ ມີແຕ່ພາກຄລິບ ພາກວິດີໂອ. ຕອນນີ້ອັບເດດ ແລະ ຖ່າຍຄລິບ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ການທຳມະຊາດຊົມວິວ. ມື້ນີ້ກະຄືສວຍສົດງົດງາມ ຄວາມເຂດອ້ອມຂ້າງ ເຂດເຊໂປນ ສະຫວັນນະເຂດ. ນີ້ຊີວິດກະມາຣີວິວທຳມະຊາດ ມາສວຍງາມ. ຕອນນີ້ກະຄື ອັນນີ້ກໍຄືບ່ອນສະຖານທີ່ຂອງຊາວບ້ານກະເຂົາເຈົ້າຫຼິ້ນ. ບ່ອນນີ້ແມ່ນຂອບເຂດອ້ອມຂ້າງກະຢູ່ທາງພຸ້ນຮອດເມືອງເຊໂປນເດ້ ເພາະບ່ອນນັ້ນແມ່ນສະຖານທີ່ເຂົາ ມັນຈີ ເຂົາເຮັດໂຮງງານ. ອັນນີ້ແມ່ນທາງເຂົ້າ ໂອ້ ຢູ່ເຂດອ້ອມຂ້າງນີ້ກະມັນດົກ. ເອົາລະພີ່ນ້ອງ ມື້ນີ້ກະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້. ສະບາຍດີທຸກຄົນ ສະບາຍດີເອັຟຊີຜູ້ຕິດຕາມຮັບຊົມນະ. ມື້ນີ້ກະມາທ່ອງທ່ຽວທຳມະຊາດສວຍງາມ ຊົມວິວກະທຳມະຊາດ. ມື້ນີ້ຂອງທຳມະຊາດອ້ອມຂ້າງຢູ່ເຂດເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ປະມານ 1 ໂມງ 2 ໂມງໄດ໋ ເພາະວ່າທີມງານເຮົາຫ້າຄົນມາເດີນທາງໄກໆທີ່ສຸດເລີຍ ເພາະຄັ້ງແລກໃນຊີວິດຫາກະມາມື້ນີ້ໄດ໋. ເພາະວ່າບ່ອນສະຖານທີ່ຫີນນີ້ ອັນນີ້ແມ່ນຫົວຫີນເດ້. ປາໂຕ ເພາະຫີນໃຫຍ່ເດ້ທຸກຄົນ. ເພາະສະຖານທີ່ນີ້ສ່ວນຫຼາຍ ອັນເຂົາເຈົ້າຫຼິ້ນຕິກຕັອກ ແລ້ວກະເຂົາເຈົ້າຫຼິ້ນຢູທູບ. ມື້ນີ້ກະອັບເດດໃຫ້ເອັຟຊີຫຼາຍຄົນໄດ້ເບິ່ງໄດ້ຊົມ. ອັນນີ້ແມ່ນບ່ອນສະຖານທີ່ຂອງຊາວບ້ານ. ອັນນີ້ເປັນເຮືອນຄົນເດ້ ຢູ່ທາງລຸ່ມກະ ຢູ່ທາງລຸ່ມກະເຮືອນຄົນ. ປາ ເຮືອນໝູ່ບ້ານນີ້ກະ ຂ້ອຍກະຍັງບໍ່ຮູ້ຄືກັນເນາະ ເພາະວ່າຢູ່ພາກນັ້ນມີແຕ່ທົ່ງນາເດ້. ເພາະສ່ວນພຸ້ນແມ່ນທະເລເດ້ທຸກຄົນ ເພາະວ່າທະເລຊາຍ ທະເລສີລະນອງ ມາແຕ່ທະເລຮອດເຊໂປນເດ້ ເພາະວ່າ ອັນນີ້ບ່ອນໂຮງງານເບັນຈີ ເຂົາວ່າໂຮງງານໃນ ສປປ ລາວ ຂອງອ້ອມຂ້າງເຂດສະຫວັນນະເຂດ ຂອງເມືອງເຊໂປນ. ຕອນນີ້ອັບເດດໃຫ້ໝູ່ບ້ານ ໃຫ້ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມ ການຊົມວິວທຳມະຊາດກະສວຍງາມທີ່ສຸດໃນຊົນນະບົດ. ກະຄືຊົນນະບົດແຫ່ງໜຶ່ງນີ້ກະບໍ່ໄດ້ຄ່ອຍໄດ້ມາ ບໍ່ໄດ້ຄ່ອຍໄດ້ຖ່າຍຄລິບ ເພາະວ່າດົນໆເທື່ອໜຶ່ງນີ້ ຫາຄັ້ງແລກໃນຊີວິດຫາກະມາ ມື້ນີ້ມາຊົມວິວໃຫ້ພີ່ນ້ອງໄດ້ເບິ່ງໄດ໋. ເພາະນີ້ທີມງານເຮົາກະປະມານຫ້າຄົນ ເພາະທີມງານນີ້ກະເຂົາເຈົ້າດຳລົງຊີວິດຄືກັນ ເພາະວ່າເຂົາເຈົ້າຖ່າຍຄລິບ ແລ້ວກະເຂົາເຈົ້າໄປຫຼິ້ນໄປທ່ຽວ. ມື້ນີ້ກະມາໂອກາດໄດ້ຮອດ ຕອນນີ້ມັນຮອດສະຖານທີ່ເປັນທີ່ລຽບຮ້ອຍເດ້ ເພາະວ່າສະຖານທີ່ອັນນີ້ມີໂອກາດຂອງໄປຫຼິ້ນໄປທ່ຽວ. ຫຼັງຈາກມື້ນີ້ກະມາດຳລົງຊີວິດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ FC ຫຼາຍໆຄົນຢູ່ທີ່ປະເທດອ້ອມຂ້າງໃນເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ແມ່ນ ພາສາທ້ອງຖິ່ນເອີ້ນມັນຫີນພູຕະໝອກ ພາສາທ້ອງຖິ່ນ ແລະ ພາສາລາວຫຍັງກໍບໍ່ຮູ້ຄືກັນເນາະທຸກຄົນ. ເພາະ FC ຫຼາຍຄົນກໍມາເບິ່ງໄດ້ຊົມ ຕອນນີ້ມາທ່ອງທ່ຽວທຳມະຊາດສວຍງາມໃນທີ່ສຸດຂອງ ສປປ ລາວ ຂອງເຂດອ້ອມຂ້າງໃນສະຫວັນນະເຂດຂອງເມືອງເຊໂປນ. ຢູ່ພາກນີ້ແມ່ນໂຮງງານຂອງເມືອງເຊໂປນ ບ້ານມັນຈີ ແຂວງສະຫວັນນະເຂດ ເພາະວ່າເຂົາເຈົ້າເຮັດວຽກເຮັດຫຍັງກໍຍັງບໍ່ຮູ້ຄືກັນເນາະ. ເພາະນຳ ອັນນີ້ແມ່ນໄຟນ້ຳສີລະນອງກະ ເອົາ ຕອນນີ້ກະທີມງານຫ້າຄົນມາເດີນທາງກະໂຄດ ທາງກະບໍ່ຄ່ອຍດີປານໃດ ເພາະວ່າເຮົາມາມື້ນີ້ກະມາດີອົກດີໃຈແລ້ວ ປະທັບໃຈເຫັນພີ່ເຫັນນ້ອງສາວລາວກະ ຄື FC ທາງເມືອງເຊໂປນກະບໍ່ໄດ້ເຄີຍມາແຖວນີ້ນະ. ອັນນີ້ກໍຄືບ່ອນສະຖານທີ່ຂອງຊາວບ້ານກະເຂົາເຈົ້າຫຼິ້ນ. ບ່ອນນີ້ແມ່ນຂອບເຂດອ້ອມຂ້າງກະຢູ່ທາງພຸ້ນຮອດເມືອງເຊໂປນເດ້.